ສະບາຍດີເນາະທຸກຄົນເນາະ. ມື້ນີ້ເຊິ່ງເອັນເບົາຊວນກໍໄດ້ມີໂອກາດເວລາໄດ້ມາຫຼິ້ນເນາະ ແລ້ວກໍມາຢ້ຽມຢາມພີ່ນ້ອງ ແລ້ວກໍຢູ່ບ້ານອາດອນເນາະທຸກຄົນ ເຊິ່ງເມືອງໂຕເຮົາເອງເນາະ ຄືແຂວງສາລະວັນເນາະ. ຂໍໃຫ້ທຸກຄົນມາລຸຍເບິ່ງນຳກັນວ່າເປັນແນວໃດເນາະ ໃນເຂົາໃຊ້ຊີວິດໃນໝູ່ບ້ານນີ້ເປັນແນວໃດເນາະ ກໍເຮົາຈະມາເບິ່ງນຳກັນເນາະທຸກຄົນເນາະ. ໂອເຄ ໄປນຳກັນເລີຍ ອັນນີ້ລຸຍເນາະ. ເພາະວ່າເຮົາອາໄສຊີວິດຢູ່ບ້ານນອກເນາະ. ທຸກຄົນ ເຊິ່ງໝູ່ບ້ານເຮົາກໍຈະເບິ່ງຢູ່ເນາະ ໜ້າເອິກຫັ້ນກໍມີ KKGG ກໍມີໝົດ. ນີ້ແຫຼະທຸກຄົນ ບ່ອນນີ້ກໍຄືບ່ອນທີ່ເຂົາເຈົ້າເຮັດ ມັນຈະເປັນລ້າງຖ້ວຍລ້າງຈານ ກໍເຂົາເຈົ້າໄປລ້າງຢູ່ນີ້ທຸກຄົນ. ອັນນີ້ຄືບ່ອນປະຈຳຂອງເຂົາ ອັນນີ້ມີພີ່ນ້ອງເຮົາອາບນ້ຳທຸກຄົນ. ແລ້ວຈັກໜ້ອຍເຮົາຊິໄປໃຫ້ມາໃກ້ໆເນາະ ມາໃຫ້ທຸກຄົນເບິ່ງນຳກັນເລີຍທຸກຄົນ. ນີ້ ບັນຍາກາດງາມເນາະທຸກຄົນ. ແລະນີ້ກໍພີ່ນ້ອງເຮົາເອງເນາະ ລາວກໍໄດ້ເຮັດວຽກ ເຮັດຫຼາຍໆຢ່າງເນາະທຸກຄົນ ທີ່ລາວເຮັດເນາະ ວ່າລາວເປັນ ນີ້ທຸກຄົນຮູ້ບໍ່ ເຂົາເຮັດຫຍັງ? ເຖິງເຂົາເຮັດຫຼາຍເນາະທຸກຄົນ ແບບນີ້ແຫຼະ ເຂົາເຮັດທຸກຄົນ ນີ້ ເຖິງເຮັດແບບນີ້ເນາະ ມັນເປັນແບບນີ້ເນາະ. ໂອ້ ຕາມຕາດຶກ ມາຕາ ນີ້ທຸກຄົນ ລາວເຮັດເປັນທຸກຄົນເດ້. ໂອ້ ເກັ່ງໆໆໆ. ມີຮຽນນະ ມີຕາເນາະ ໄດ້ມີຮຽນ. ເກັ່ງເດ້ທຸກຄົນ. ລາວກໍຄືຄົນຜູ້ເຖົ້າເດ້ ລາວເຮັດຫຍັງເກັ່ງ ເຮັດຫຍັງກໍໝົດເດ້ທຸກຄົນເອີຍ. ນີ້ ໃຊ່ອາຍຸໃໝ່ ບົນກະລີ 15 16 ບົນ. ອໍ 15 ເນາະ ເລີ່ມມາຮຽນນະ. ນີ້ທຸກຄົນ ລາວເອງກໍອາຍຸ 15 ປີເນາະ ແຕ່ວ່າເຮັດຄືແບບຄົນຜູ້ໃຫຍ່ຜູ້ເຖົ້າເນາະ ເຊິ່ງເປັນລະ ລາວກໍເກັ່ງເຕີບເດ້. ນີ້ ເຮົາເອງອາຍຸຫຼາຍຊິເຖົ້າແລ້ວ ແຕ່ເຮັດຫຍັງບໍ່ໄດ້ທຸກຄົນ. ນີ້ ໝູ່ບ້ານເຮົາກໍປະມານນີ້ແຫຼະ ໃຫ້ທຸກຄົນມາລຸຍນຳກັນ. ເຊິ່ງບ່ອນທີ່ເຂົາເຈົ້າອາບນ້ຳເນາະ ບ່ອນນີ້ຄືບ່ອນເຂົາເຈົ້າອາບນ້ຳ ແລ້ວກໍຊິພາທຸກຄົນໄປເບິ່ງເດີ. ສະບາຍດີເນາະທຸກຄົນ ອັນນີ້ກໍຄືບ່ອນທີ່ເຂົາເຈົ້າ ໄອ້ໂຕ ອີ່ຫຍັງ ໂຕຄວາຍ ໂຕງົວ ຢ່າງໆເນາະ ທີ່ເຂົາເຈົ້າມາປ່ອຍງົວເນາະ ມີງົວຢູ່ ປ່ອຍງົວຢູ່ ງົວ ແລະ ຄວາຍເນາະ. ອັນນີ້ຄືທຳມະຊາດທຸກຄົນ. ຖ້າພີ່ນ້ອງຄົນໃດທີ່ຢາກມາເລາະມາຫຼິ້ນ ກໍສາມາດພາບ່າວຊວນໄດ້ເນາະ ບ່າວຊວນຊິພາມາຫຼິ້ນເນາະ. ໂອເຄ ອັນນີ້ຄືທຳມະຊາດເນາະທຸກຄົນເນາະ. ນີ້ ທຳມະຊາດບ້ານເຮົາເດີທຸກຄົນເດີ. ທຳມະຊາດບ້ານເຮົາ ໃຜທີ່ສົນໃຈ ແລະ ຢາກມາທ່ຽວກໍສາມາດມາໄດ້ເນາະ. ນີ້ກໍຄືບ່ອນທີ່ເຂົາເຈົ້າອາບນ້ຳ. ມຶງຕາຍກະ ມຶງຕາຍລະ ບໍ່ໄດ້ ບົນນີ້ ມີບົນໄວ້ ບົນປາ ປາເນາະ. ເປັນປາຄໍໃຫຍ່ເດ້ນີ້ ບໍ່ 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 ບໍ່ຈະ ຕ້ອງມາມື້ເຊົ້າ ບໍ່ ນີ້ເດ້. ນ້ຳໄມ້ບໍ່? ຕ້ອງມາເຈົ້າໄມ້. ລາວມາກັບໝູ່ຫຼາຍຄົນ. ເຮົາຖາມວ່າມາຈັກຄົນ ລາວວ່າຫຼາຍຄົນເນາະທຸກຄົນ. ແຕ່ທີ່ຈິງລາວກໍໄປຫາປາ ແລະ ລາວຖາມວ່າຫຼາຍຄົນ ແຕ່ວ່າໝູ່ລາວໄປອາບນ້ຳພຸ້ນເນາະ. ເຊິ່ງໝູ່ລາວກໍໄປພຸ້ນໄປອາບນ້ຳເນາະ. ອັນນີ້ລາວກໍຢູ່ຜູ້ດຽວເນາະ. ແຖວນີ້ກໍບ່ອນເຂົາເຈົ້າທຳມາຫາກິນເດ້ທຸກຄົນ. ນ້ຳນີ້ກໍວ່າຈະເປັນຕັກນ້ຳບໍ ລ້າງຖ້ວຍ ຄືບ່າວໂມເຊໄດ້ອະທິບາຍມື້ກີ້ເນາະ ເຂົາກໍຈະຢູ່ນ້ຳນີ້ແຫຼະ. ມີແຕ່ປະມານນີ້ແຫຼະທຸກຄົນ ໃຊ້ຊີວິດບ້ານນອກເຮົາເນາະ ບ້ານນອກບ້ານນາເຮົານີ້ເນາະ. ເຮົາກໍມີແຕ່ປະມານນີ້ແຫຼະ ແຕ່ວ່າເຮົາຄິດວ່າເຮົາມີຄວາມສຸກແລ້ວເນາະທຸກຄົນ. ເຖິງວ່າເຮົາຊິບໍ່ມີຫຍັງອື່ນໆ ຄືບາງຄົນກໍອາໄສຢູ່ໃນເມືອງກໍມີຄວາມສຸກ ເຮົາຮູ້ສຶກວ່າສະບາຍໜ້ອຍໜຶ່ງ ແຕ່ວ່າມັນບໍ່ຄືຄວາມສຸກທີ່ໃນບ້ານເຮົາເນາະ. ເຮົາເຄີຍອາໄສຕັ້ງແຕ່ເຮົານ້ອຍມາ ແລ້ວກໍເຮົາລືມແລ້ວເນາະທຸກຄົນ. ເຊິ່ງເຮົາລືມ ແລ້ວກໍເຮົາສາມາດອາໄສໄດ້ເນາະ. ໂອເຄ ແລ້ວດຽວບ່າວໂມເຊຊິພາທຸກຄົນເຂົ້າໄປໃນບ້ານເນາະ ໃນບ້ານນີ້ມັນມີຫຍັງເນາະ. ໂອເຄ.